ຍາມໜາວແຕ່ຊິເຢັນເນາະ ນ້ຳນີ້ເນາະ. ເຢັນ. ອໍ ເຈົ້າກໍອາບໄດ້ເນາະ ຍາມໜາວເນາະ. ບາງມື້ກໍອາບ ບາງມື້ກໍບໍ່. ອໍ ມີບໍ່ ມື້ຊັກແຮງກໍມີບໍ່? ມີ. ອໍ ເຮັດເດີເນາະ. ກະໂມນບໍ່ນີ້? ອໍ ກະໂມນ ຜູ້ສາວມາແຕ່ຖາງໄຮ່ແລ້ວກໍອາບນ້ຳ. ຖາງທາງເລີປີນີ້ ຢ້ານແຫຼະ. ໂອ້ໂຫ ໂອ້ ຢູ່ນີ້ທຳມະຊາດງາມ ມີສວນຜັກພ້ອມນີ້. ຜູ້ສາວມາອາບນ້ຳຢູ່ນີ້. ອໍ ຄິດວ່າຜູ້ເລີມາອາບນ້ຳຢູ່ນີ້ນີ້. ນ້ຳໃສ ເບິ່ງວ່ານ້ຳນະນະ ມີເທົ່າມີພຸ້ນເລີຍ. ປາຄືຊິຫຼາຍເນາະ. ໂອ້ ບໍ່ມີ ບໍ່ມີ. ຢ່າວ່າ ໂອ້ຍ ແຫ້ງຫຼາຍຊະດອກ. ໂອ້ ມາຊັກເຄື່ອງ ມາຊັກເຄື່ອງບໍ່? ແມ່ນ. ເອົາບໍ່ ຜູ້ບ່າວຊັກຊ່ອຍ? ເອົາແຫຼະ. ເອົາບໍ່? ແຕ່ວ່າແລ້ວແລ້ວເດ້. ອໍ ຊິແລ້ວແລ້ວ. ຜູ້ສາວບ້ານປ່າເພິ່ນເອົາລົດຈັກ ແລະຄຸນີ້ເປັນຄຸຂອງບູຮານເລີຍນະ. ມາອາບຢູ່ນີ້ຄູ່ມື້ເລີຍ. ຄູ່ມື້. ອໍ ຄັກເນາະ. ຊັກເຄື່ອງຢູ່ນີ້ເລີຍແມ່ນບໍ່? ແມ່ນ. ອໍ ເປັນນ້ຳອາບນ້ຳໃສ ຊັກເຄື່ອງສະດວກສະບາຍ. ນອກຈາກຫັ້ນແລ້ວກໍຫົດຜັກ ໂອ້ ປູກຜັກ ມີສີຊ້ອມ ຜັກໂບ້ ຫົວຫອມ ຜັກກາດນ້ອຍ ຜັກກາດໃຫຍ່ ພໍ່ແມ່ພີ່ນ້ອງເອີຍ. ປາໂທ້ ອຸດົມສົມບູນດອກອັນນີ້. ໃຊ້ຊີວິດຢູ່ແບບສະບາຍສະບາຍເລີຍນີ້. ເຍີະກິນເຖົ້າກໍເອົາໄມ້ກິ້ວໆເລີຍນີ້. ມີຮອດເຖົ້າໄດ໋ ຂຽວລຶມໆຢູ່. ເນາະ ແຕ່ວ່າປານີ້ມີຫຼາຍເນາະ. ອໍ ປາເບິດ. ໝົດແລ້ວ. ຄົນມັນຫຼາຍເນາະ. ແມ່ນ. ຄົນຫຼາຍເດ້ ເພິ່ນກິນໂຕກິນກໍເລີຍແຍະເລີຍ. ອໍ ຄືມີເອົາຜູ້ບ່າວມາຊັກນຳເນາະ. ບໍ່ມີ. ບໍ່ມີ. ເອົາບໍ່ອ້າຍນີ້? ເອົາ. ຢອກໆ. ພຸ້ນ ອັນນັ້ນກໍຜູ້ບ່າວຄືກັນນະຫັ້ນ ຢືນທາງຫຼັງເຈົ້າຫັ້ນ. ມີແຕ່ຜູ້ບ່າວເຫີມ ຜູ້ບ່າວເຫີມ ຜູ້ບ່າວແກ່. ນ້ອງມອມທຸກຄົນເດ້ ວິຖີຊີວິດລາວແຕ່ລະມື້ນີ້ ຢູ່ເຮືອນກັບພໍ່ກັບແມ່. ຍັງບໍ່ທັນສ້າງຄອບຄົວ ໄດ້ສ້າງແລ້ວເທື່ອໜຶ່ງ ແຕ່ຕອນນີ້ໂສດຮອບສອງ. ໄປບໍ່ດີກໍມາສ້າງແລ້ວ. ຢ່າຮ້າງກັບສາມີ ແລ້ວກໍຢູ່ນຳພໍ່ນຳແມ່ ຢູ່ແບບສະບາຍ ໃຊ້ຊີວິດຢູ່ກັບແມ່ນ້ຳລຳທານ. ເອົາເຄື່ອງເອົາຂອງມາຊັກຢູ່ພີ້ລະ. ຄຸກໍເປັນຄຸບູຮານເລີຍ ຄຸໂຍມ ພໍ່ເພິ່ນເຮັດເອງເດ້ຫັ້ນ. ໂອ້ ເຈົ້ານີ້ມັກນຸ່ງເສື້ອແດງກັບເສື້ອຂາວເນາະ. ອໍ ເສື້ອສີແດງນີ້ ສີງາມໆໄດ໋ ແພງເທົ່າໃດກໍຊື້ສີແດງນະ. ອໍ ເປັນຜູ້ຍິງທີ່ມີຄວາມສາມາດສູງ. ສານໂຫດກໍເປັນໄດ໋ນີ້. ຫຍິບສິ້ນກໍເປັນໄດ໋ນີ້. ເຮັດໄມ້ຝ້ອຍກໍເປັນບໍ່? ເປັນ. ນັ້ນ ເປັນໝົດ. ເປັນທຸກຢ່າງ. ອໍ ເປັນທຸກຢ່າງ. ຄ່າດອງແພງເນາະ. ຄ່າດອງຄືຊິແພງ. ໂອ້ຍວ່າ 30 ລ້ານຕ່ຳສຸດ. 30 ລ້ານກໍຄືເກົ່າ ບໍ່ໄປເຮືອນເຂົາ. ອໍ ສະຫຼຸບແລ້ວມີເຍີະເມືອເຮືອນຜົວ. ແມ່ນ. ສະນັ້ນຜູ້ເລີຈະມາຈີບສາວມອມ ແມ່ນຕ້ອງມາຢູ່ນຳພໍ່ເຖົ້າເລີຍເນາະ. ມາຢູ່ບ້ານ ມາສູ່ເປັນເຂີຍສູ່ລະໄດ້. ເອົາ ຜູ້ເລີມັກເຮັດເປັນເຂີຍເຜົ່າບຣູມາເດີທຸກຄົນເດີ. ຄ່າດອງມີແພງເນາະ ຄ່າດອງນະ. ແຕ່ວ່າເພິ່ນບໍ່ໄດ້ເມືອເຮືອນຜົວໄດ໋. ເພິ່ນຄິດຮອດພໍ່ແມ່ເພິ່ນ ເພາະວ່າພໍ່ແມ່ເພິ່ນມີລູກຜູ້ຊາຍ ມີລູກເຂີຍມາລ້ຽງເພິ່ນ ເພິ່ນຈຳເປັນຕ້ອງໄດ້ຢູ່ນຳພໍ່ນຳແມ່. ແຕ່ລະມື້ມາອາບນ້ຳມາຊັກເຄື່ອງນີ້ແຫຼະ. ຍາມໜາວແຕ່ຊິເຢັນເນາະ ນ້ຳນີ້ເນາະ. ໂອ້ ເຢັນ. ອໍ ເຈົ້າກໍອາບໄດ້ເນາະ ຍາມໜາວເນາະ. ບາງມື້ກໍອາບ ບາງມື້ກໍບໍ່. ອໍ ມີບໍ່ ມື້ຊັກແຮງກໍມີບໍ່? ມີ. ອໍ ໂອ້ ລາວຊັກແຮງກໍມີເນາະ ເພາະວ່າມັນໜາວເກີນເນາະ. ມັນໜາວອີ່ຫຼີຫະ. ໜາວເກີນແລ້ວກໍຢ່າແຫຼະ ມີຕ້ອງອາບ ມື້ອື່ນຈັ່ງອາບ ສອງສາມມື້. ເອົາ ມີແຕ່ຕົ້ມນ້ຳອາບບໍ່? ບໍ່ໄດ້ຕົ້ມ ຕົ້ມກໍຄືເກົ່າຫັ້ນແຫຼະ ຍາມມັນໜາວກໍໜາວຄືເກົ່າ. ເອີນາເນາະ ຊັກແຮງຊິດີກວ່າ ນອນກໍນອນຜູ້ດຽວໄດ້ແມ່ນບໍ່? ແມ່ນ. ອໍ ຄັນມີຄອບມີຄົວໃຄຢູ່ເນາະ. ຖ້າ ອັນນັ້ນກໍສີດນ້ຳຫອມເອົາ. ໂອ້ຍ ບໍ່ສີດກໍໄດ້. ເອີນະ ບໍ່ສີດກໍໄດ້. ອ້າວ ວິຖີຊີວິດສາວມອມທຸກຄົນເດ້ ເພິ່ນກໍມີຊ່ອງຢູທູບເດີ ຊື່ຊ່ອງເຈົ້າເລີຍວ່າມອມ ສາວມອມແຊນແນວ. ສາວມອມແຊນແນວ ເປັນຜູ້ສາວເຜົ່າບຣູ ສ່ວນຫຼາຍລາວຈະເວົ້າເປັນພາສາບຣູດອກນະ. ບ້ານຫຍັງນີ້ເຮີ້ຍ? ບ້ານແກຣງ. ອໍ ຄຳວ່າແກຣງ ແກຣງນີ້ແປຄວາມລາວເຮົາຄືເພຍເດ້ ເພຍງົວ ເພຍຄວາຍ ເຂົາເອີ້ນວ່າແກຣງ ແຕ່ວ່າພາສາເຮົານີ້ກໍຄືບ້ານລະເຕືອງຫັ້ນແຫຼະ. ບ້ານໂຕນັ້ນບ້ານແຕກເນາະ ແມ່ນບໍ່? ວິນປຸກີແຕກເນາະ ປະໄນແກຣງ ແມ່ນບໍ່? ໄນແກຣງ ຮະ ບ້ານຕັດກອກ. ອໍ ບ້ານກອກ ກຣອກ. ເອົາ ເປັນພາສາຊົນເຜົ່າທຸກຄົນເອີຍ ເຮົາເອີ້ນວ່າບ້ານລະເຕືອງສອງຫັ້ນແຫຼະ. ຕໍ່ມາຈາກບ້ານນ້ອງມອມນີ້ກໍມີໄກໄປເລີຍນະ ຫ່າງຈາກຈຸດທີ່ບ້ານລະເຕືອງໂຕທຳອິດນີ້ກໍປະມານ 2 ຫຼັກ ກໍຮອດບ້ານນີ້ເລີຍນະ. ສອງບ້ານສອງຄຸ້ມນີ້ໂຮມກັນເປັນບ້ານໜຶ່ງ ເຂົາເອີ້ນວ່າບ້ານລະເຕືອງ ເມືອງເຊໂປນ ແຂວງສະຫວັນນະເຂດເດີທຸກຄົນເດີ. ເກັບກຳເອົາພາບບັນຍາກາດຍາມແລງໆ ມາຝາກພໍ່ແມ່ພີ່ນ້ອງເຮົາຕາມເຄີຍ. ບັນຍາກາດຍາມແລງນີ້ກັບມາຈາກສວນແລ້ວ ແຕ່ລະຄົນນີ້ ມາແຕ່ໄຮ່ແຕ່ນາແຫຼະ ຢູ່ເຮືອນພັກຜ່ອນເນາະ ຈູນແຕ່ອິດອະຕັງເນາະ. ອໍ ໄດ້ຫຼາຍໄດ໋ ໄດ້ແຄມຂາຍແຄມ ກິໂລລະ 10 ປາຍພັນ. ຢູ່ເຮືອນກໍລ້ຽງເປັດລ້ຽງໄກ່. ເອົາ ໃຊ້ວິຖີຊີວິດແບບເດີມໆ ທຸກຄົນ. ບ້ານນີ້ມີກະແສໄຟຟ້າລົງລຽບຮ້ອຍ ແຕ່ວ່າຫຼັງຄາເຮືອນທີ່ມີທັນຊົມໃຊ້ໄຟຟ້າກໍຍັງມີຫຼາຍນະ ຫຼາຍຫຼັງຄາກໍຊົມໃຊ້ກະແສໄຟຟ້າໄດ້ແລ້ວ. ເປັນບ້ານທີ່ມີສາຍທາງຜ່ານກາງໝູ່ບ້ານເລີຍ ເສັ້ນທາງລາດຢາງໄປມາສະດວກສະບາຍ ແລ່ນລົດທຶນທັນທຶນທັນໄປມາ. ໂອ້ໂຫ ຄັກບ້ານນີ້ ມີນ້ຳລິນໄຫຼຈາກໆ. ໂອ້ ເອົາ ໄປເບິ່ງນີ້ກ່ອນ. ຢູ່ນີ້ບ່ອນຕັກນ້ຳ ບ່ອນອາບນ້ຳຢູ່ນີ້ ອາບນ້ຳຕັກນ້ຳຢູ່ນີ້ ລ້າງຖ້ວຍລ້າງໂບ່ງຢູ່ນີ້. ໂອ້ ບໍ່ແຫ້ງເສີຍເນາະ ຍາມນີ້ເນາະ ຕະເບິນໂຄເດີເນາະ ຕະເບິນສະແລັດ. ນ້ຳນີ້ໃນເບື້ອງຕົ້ນຈະໄດ້ຮັບໂຄງການຊ່ວຍເຫຼືອຈາກໂຄງການ ທລຍ ທລຍ ຄືໂຄງການຫຼຸດຜ່ອນຄວາມທຸກຍາກຕົວຊ່ວງ ສ້າງມາແຕ່ປີ 2010 ພຸ້ນນະ ເຮັດເດີເນາະ. ກະມູນບໍ່ນີ້? ອໍ ກະມູນ ຜູ້ສາວ. ຜູ້ສາວຫຍັງຊື່ນີ້? ກະມູນເຈົ້ານະ? ຕ້ອຍ. ຕ້ອຍ. ເອີ ນາງຕ້ອຍ. ນາງຕ້ອຍ. ແຕ່ລະມື້ນີ້ຕັກນ້ຳໃຫ້ແມ່ ຢັດເດີໂອນປີ ໂອນປົວ. ກາງເວັນລະໄປເອົາແຄມບໍ່ນາງ? ໄປເອົາຕັ້ງບໍ່ຕາໄງ? ຮະ? ບໍ່ໄດ້ໄປ. ອໍ ເອົານ້ອງບໍ່? ນ້ອງກໍບໍ່ໄດ້ເອົາ. ໜຶ້ງເຂົ້າເນາະ ຕັກນ້ຳໃຫ້ພໍ່ໃຫ້ແມ່. ດອງຊ່າງ ເປັນຜູ້ຍິງທີ່ລຽບຮ້ອຍ ສຸພາບລຽບຮ້ອຍ ຕັກນ້ຳຊ່ອຍເວະ ຊ່ອຍເຫຼືອຄອບຄົວ. ເຈົ້າກໍຕັກນ້ຳບໍ່ລະ? ຢັດເດີເນາະ. ຫົດຜັກບໍ່? ໂອ້ ຂຽນຊື່ໃສ່ພ້ອມໃນກະຕຸກເນາະ. ທ້າວສຸກສະ ທ້າວສຸກສະໄໝ. ມີເຈົ້າຂອງແລ້ວກະຕຸກ. ອັນນີ້ນ້ຳຮາງລິນບໍ່ ຫຼືນ້ຳໃດ? ບໍ່ດັງ. ແຕ່ກໍເນາະ ເດີຕໍ່ເດີນະ. ອໍ ນ້ຳລິນ ນ້ຳລິນ. ເອີ ນ້ຳລິນໝົດເນາະທາງນີ້. ໃຊ້ນ້ຳລິນເດ້ ບໍ່ແມ່ນນ້ຳໃດ. ມາກະເດັນທາງ. ຫົດຜັກບໍ່ລະ? ໂຣບັດບໍ່? ຕະເບີນ ເດີງຈູດົງ. ເອີ ຖາມວ່າຫົດຜັກບໍ່ກະເອີ ເອົາເມືອເຮືອນບໍ່ກະເອີ ເອີໝົດ ເອີໝົດທຸກສິ່ງທຸກຢ່າງເລີຍ. ໄຫຼ 24 ຊົ່ວໂມງໄດ້ນີ້ເນາະ. ແມ່ນ ໄຫຼຕະຫຼອດ 24 ຊົ່ວໂມງເລີຍ. ນ້ຳນີ້ເຢັນໆ ຍາມເດືອນ 4 ເດືອນ 5 ນີ້ແຮງເຢັນ. ໂອ້ ເຮືອນຜູ້ສາວ ສາວໂຊກໜ້າຈະມີຢູ່ເຮືອນແລ້ວລະ. ມີຜູ້ສາວສອງຄົນໃນບ້ານ. ອັນນີ້ເຮືອນນ້ອງໂຊກ ແລ້ວກໍຢູ່ພຸ້ນຈະເປັນເຮືອນນ້ອງລະອຽດ ສາວງາມບ້ານລະເຕືອງ. ຊີ້ເດ້ ນ້ຳນີ້ສະອອນແຕ່ນ້ຳນີ້ແຫຼະ ໂດຍໄມ່ໄດ້ເສຍເງິນເສຍຄ່ານ້ຳ ໄມ່ໄດ້ເສຍເງິນຄ່ານ້ຳປະປາ ຄືແຖວໃນເມືອງນະ. ພໍພຽງແຕ່ຊື້ທໍ່ມາແລ້ວກໍໃຊ້ນຳກັນຫຼາຍຄົນ ຄັນວ່າຊື້ກໍຊື້ນຳກັນ ອອກເງິນກັນ. ນ້ຳສາທາລະນະ. ບ້ານເຮືອນເຂົາເຈົ້າຕັ້ງເລາະຕາມທາງຄັກແທ້ໃດ໋. ຢູ່ພື້ນນີ້ກໍເຫັນເຕັມໄປດ້ວຍໝາກກະບົກ ແລ້ວກໍເຕົາໄຟ. ເຕົາໄຟນີ້ຍາມເຊົ້າ ຫຼື ຍາມແລງ ຊ່ວງເວລາທີ່ອາກາດໜາວໆ ເຂົາເຈົ້າຈະມາດັງໄຟຝີງກັນ ນັ່ງລົມແອ່ນກັນຢູ່ພີ້ລະ. ມັນຄືວິຖີຊີວິດຂອງເຂົາລະ ໃນແຕ່ລະມື້ແຕ່ລະມື້ ຜ່ອນຄາຍຄວາມໜາວໂດຍເຕົາໄຟ. ສຳລັບແມ່ຍິງເດ້ ຄົກອັນນີ້ຕຳດ້ວຍມື ເປັນຄົກບູຮານ ຄົກໝາຍເຖິງການດຳລົງຊີວິດ ການຕຳເຂົ້າເພື່ອຊິໄດ້ເຂົ້າສານມາກິນ ມາລ້ຽງຄອບຄົວ ໂດຍຈະເປັນຜູ້ທີ່ເປັນລູກໃພ້ນະ ເປັນລູກສະໃພ້ຫັ້ນແຫຼະ ຮັບພາລະໜ້າທີ່ໂຕນີ້ ແຕ່ງມາ ຜູ້ເປັນສາມີແຕ່ງເມມາເຮືອນ ແລ້ວກະຕ້ອງໄດ້ເຮັດທຸກສິ່ງທຸກຢ່າງ ໂດຍສະເພາະກໍຄືການຕຳເຂົ້າ ຕັກນ້ຳ ຕຳເຂົ້າ ໜຶ້ງເຂົ້າ ເກືອໝູ ເກືອເປັດ ເກືອໄກ່ ສາລະພັດວຽກຂອງແມ່ຍິງ ແລະ ພິເສດນັ້ນກໍຄືມີເລົ້າເຂົ້ານະ ຜູ້ບາງຄົນກໍເອົາເລົ້າເຂົ້ານີ້ໄປໄວ້ຢູ່ເທິງເຮືອນນະ ຜູ້ບາງຄົນກໍເຮັດໄວ້ຢູ່ດຽວນີ້. ອັນນີ້ຈະເປັນເລົ້າເຂົ້າໄຮ່ ຫຼື ເລົ້າເຂົ້ານາ ເຂົາເຈົ້າຈະສາມາດທີ່ວ່າຈະປຸກເລົ້ານີ້ຄືກັບເຮືອນຂອງຕົວເອງໄດ້ ຈະແຕກຕ່າງກັບພີ່ນ້ອງຊົນເຜົ່າປະໂກະ ຫຼື ຊົນເຜົ່າກະໂດ ຫຼື ຊົນເຜົ່າຕະໂອ້ຍ ຢູ່ເຂດພາກໃຕ້ຂອງປະເທດລາວ ໂດຍສະເພາະຄືເຂດເມືອງຕະໂອ້ຍ ເມືອງສະໝຸຍ ປະມານນີ້ ຫຼື ເມືອງນອງນະ ທີ່ເຂົາເຈົ້າມີຮີດຄອງວັດທະນະທຳທີ່ແຕກຕ່າງຈາກຊົນເຜົ່າຕີໄດ໋. ບ້ານນີ້ມີຫ້ອງນ້ຳໃຊ້ເດີທຸກຄົນ ມີຫ້ອງນ້ຳໃຊ້ ມີ ແຕ່ວ່າສິ່ງທີ່ຍາກຂອງເຂົານັ້ນກໍຄື ນ້ຳທີ່ຈະເອົາມາເຊີຫ້ອງນ້ຳນີ້ ຕ້ອງໄດ້ເອົາກະຕຸກໄປຕັກທຸກຄົນ ໄດ້ຕຸກໄປຕັກ ໄປແບະ ໄປຫາບເອົາມາເຊີນະ ກໍຍັງພົບຄວາມຫຍຸ້ງຍາກຢູ່. ຄັນວ່າຕໍ່ນ້ຳລິນມາເຊີ ມັນກໍມີທົ່ວມີເຖິງ ເພາະວ່ານ້ຳລິນມັນໄຫຼມີແຮງນະ ກໍເລີຍໄດ້ປະໄວ້ຈຸດໃດຈຸດໜຶ່ງ ສຳລັບການຊົມໃຊ້ເທົ່ານັ້ນ ສຳລັບນ້ຳ ແຕ່ວ່າເອົາມາເຊີຫ້ອງນ້ຳເຮືອນເພິ່ນ ມັນຍັງເຮັດບໍ່ໄດ້ທຸກຄົນ. ຄັກເນາະ ວິວບ້ານເນາະ ມີແມ່ນ້ຳສາຍນ້ອຍໆໄຫຼຜ່າກາງໝູ່ບ້ານເລີຍ ສະດວກສະບາຍໃນການລ້ຽງເປັດເວີຍ. ໄປທາງເລີ ເຫັນທາງນັ້ນ ນັ້ນກໍຄືແຄມນີ້ແຫຼະ ຫຼາຍທີ່ສຸດເລີຍ. ນີ້ເຮືອນກໍເຮັດບໍ່ໄດ້ສູງນະ ເຮືອນເຂົາເຈົ້າ ແຕ່ຄວາມດຸໝັ່ນນີ້ຄືຟືນ ເອົາເຕັມກອງຕາລາງ. ອັນນີ້ນາ ຄືຊິເປັນໜ້າທີ່ຂອງລູກສະໃພ້ ໄປໄຮ່ມາແລ້ວກໍອອກມາ ແບະມາ ຢວງຂຶ້ນທັງທີເລີຍ. ສະບາຍຂຶ້ນລົງຂອງຜູ້ເຖົ້າ. ນີ້ ອັນນີ້ມີເບິ່ງແລ້ວເບິ່ງອີກທຸກຄົນ. ຖ້າວ່າຂ້ອຍເດົາບໍ່ຜິດ ໜ້າຈະເປັນ ມ.200 ປອນໂຕນີ້ນະ ເປັນວັດຖຸລະເບີດ. ອັນນີ້ຂອງພໍ່ໃຫຍ່ ຂອງພໍ່ໃຫຍ່ທຳເດ້ນີ້ ຂອງພໍ່ໃຫຍ່ທຳແຫຼະນີ້. ເຫຼືອ ເສດເຫຼືອຈາກສົງຄາມ ໂຕນີ້ມັນມີພິດໄພແລ້ວເດີໂຕນີ້. ເຂົາເຈົ້າເອົາມືມັນອອກແລ້ວ ເອົາກິບມັນອອກແລ້ວ ເຫຼືອແຕ່ເຫຼັກ ເອົາມາຕັ້ງໄວ້ໃຫ້ລູກໃຫ້ຫຼານເຮົາໄດ້ເບິ່ງ ມູນເຊື້ອຂອງສົງຄາມທຸກຄົນ. ອໍ ເລາະຊື້ແຄມບໍ່? ອໍ ໄປຫຼາຍບ້ານເລາະໄປເລື້ອຍໆເນາະ. ເຕັມລົດແລ້ວພຸ້ນ ຖືຊິງໄປພ້ອມ. ເອົາ ພໍ່ຄ້າຊາວຂາຍ. ລົດໄວລຸ້ນເນາະ ລົດໄວລຸ້ນເນາະ. ອໍ ຄັກເລີຍລົດແຖວນີ້. ສີ່ຮອບ ອາຈານ ສີ່ຮອບ. ເອີ ແມ່ນ ປັບໝາກສິບ ປັບໝາກສິບເນາະ. ໄດ້ ໂອ້ ລົດເວດເນາະ. ນີ້ ບ້ານເຮືອນແຖວນີ້ນີ້ ເຂົາເຈົ້າປຸກນີ້ ເຮັດຕໍ່ໆໆກັນມາແບບນີ້ໂລດໄດ໋. ມັນຄື ມັນຫຼາຍຄອບຄົວຢູ່ນຳກັນ. ນີ້ ອັນນີ້ຈະເປັນຢູ່ສາມຫຼັງຕໍ່ກັນ ອັນຈະເປັນຫຼັງທີສີ່. ອັນນີ້ຄືຊິແມ່ນຄອບຄົວຜົວໃໝ່ເມໃໝ່ນະ ແຕ່ງງານໃໝ່ແລ້ວກໍເອົາມາຢູ່ດຽວນີ້. ໂດຍໃຊ້ຫ້ອງນ້ຳນຳກັນໄປພຸ້ນແຫຼະທຸກຄົນ ຄືຫ້ອງນ້ຳ. ຄ້າຂາຍແຄມຕາມເຄີຍ. ຜູ້ ຍາມແລງເຂົາເຈົ້າໄປອາບນ້ຳຢູ່ພຸ້ນ ບ່ອນອາບນ້ຳເຂົາຢູ່ພຸ້ນເດີ. ອັນນີ້ຫ້ອງນ້ຳກຳລັງຊິແລ້ວ. ນີ້ເດ້ ຕຳທຸກເຊົ້າທຸກແລງຈົນເກັ່ງລິບ. ເອີ ຄັກເນາະ ສາຍເນາະ. ນີ້ລາຍງາມມາເລີຍນີ້ນະ ອູດໄຟ ລາຍດຳລາຍແດງ. ຊື້ແຄມບໍ່? ຂາຍ ມາເອົາພາວເວີແບັງ ຢູ່ຊິເລີບ້ານໂຕ? ບ້ານລະເຕີງ. ບ້ານລະເຕີງ ບ້ານສາວມອມພຸ້ນບໍ່? ແມ່ນ. ໂອ້ ຄືມີເຄີຍເຫັນເຈົ້າເນາະ. ສາວບ້ານລະເຕືອງ. ໂອ້ ມາສາກໂທລະສັບຢູ່ພີ້ທຸກມື້. ໂອ້ ເມືອແລ້ວນະ ຍ່າງເມືອບໍ່? ອໍ ແລ່ນເອົາ. ຊື້ບໍ່ຫຼືຂາຍເຮີ້ຍ? ຂາຍບໍ່? ເຈະບໍ່? ບໍ່ ຊື້ນີ້. ອໍ ຊື້ເນາະ. ອໍ ມາຊື້ນຳເຂົາເຈົ້າ. ໂຕນັ້ນແຫ້ງແລ້ວ ໂຕນີ້ມີທັນແຫ້ງ. ເອົາຂາຍໄປ ເກັບຫ້າເກັບ 10 ໄປ. ເດ້ ກຳລັງປຸກສ້າງເຮືອນຫໍຫຼັງໃໝ່ແລ້ວພີ່ນ້ອງເອີຍ. ບັນດາຜູ້ແຊຜູ້ສາວມາແຕ່ບ້ານລະເຕືອງນະ ມາສາກໂທລະສັບຢູ່ພີ້ນະ. ປູ້ ບ່ອນຕຳເຂົ້າຄັກເນາະ ຢູ່ນີ້ເນາະ. ຕຳນີ້ ບ່ອນກິດຈະກຳ ຝົນຕົກກໍຕຳໄດ້ ເຂົາເອີ້ນວ່າກະເປີງ. ນີ້ ຢູ່ກັບເປັດກັບໄກ່ແຊວໆຢູ່. ນີ້ລົດເຂົາເຈົ້າແຕ່ງ ເຫັນບໍ່ນີ້? ຊ້ຳຊິບຸ. ອັນນີ້ບ່ອນຕຳເຂົ້າເຂົາ. ແມ້ກະທັ່ງເສົາເຮືອນເຂົາຍັງເອົາເລີຍ. ເອີ ແມ່ນໆ ເຂົາຍັງແກ່ເອົາເສົາເຮືອນ. ບໍ່ ເຂົາເຈົ້າຕຳເຂົ້ານີ້ຄັກ. ເອົາ ເຂົາເຈົ້າເບິ່ງໂທລະທັດເດີແຖວນີ້ ສື່ສານ ການສື່ສານເຂົາເຈົ້າໃຊ້ໂທລະທັດ ໃຊ້ຈານດາວທຽມລາວ ຫວຽດນາມແຖວນີ້. ເອີ ເອົາ ສວນຜັກເຕັມ ມາຍາມນີ້ມີທາງກິນຜັກທຸກຄົນເລີຍ. ເຫັນຊາວບ້ານດຸໝັ່ນ ເຫັນເຂົາເຈົ້າປູກຜັກຂາຍ ເຂົາເຈົ້າປູກຜັກກິນຢູ່. ແຕ່ຊ່ວງໜ້າຝົນຄ່ອນຂ້າງມີໄດ້ເຫັນ. ອັນນີ້ ຍາມແລງມາເຂົາເຈົ້າພັກຜ່ອນນະ ໄດ້ຍິນສຽງໂທລະທັດ ສຽງທີວີດັງອວບອີບອວບອີບແລ້ວ ແຕ່ລະຫຼັງຄາເຮືອນນະ. ຜູ້ຖືພ້າໄປຟັນຟືນນະ ແບະອຸ້ຍ ພາສາບຣູເຂົາເອີ້ນແບະອຸ້ຍ. ອໍ ຢູ່ນີ້ມີໂຮງສີ ຄອບຄົວເລີ່ມມີໂຮງສີ ກໍຍັງໄດ້ເປັນໜ້າທີ່ຂອງຜູ້ຍິງຄືເກົ່າໄດ້ ສີເຂົ້ານະ ກໍຍັງມີວິດຝີມືແມ່ຍິງຄືເກົ່ານະ. ເອົາ ເຮົາມາບ້ານຍາມນີ້ເຫັນແຕ່ເຂົາເຈົ້າເອົາແຂມນີ້ຫຼາຍໆເລີຍ. ໄປເອົາເຫຍື່ອ ເອົາເຫຍື່ອເຕັມຈິໃຊ່ ເຫຍື່ອຈູ ໄປຂາຍ ເກີເຂົ້າຕົວ ເຂົ້າຕົວ ເຈິງ ໄປຊື້. ອໍ ຊື້ແລ້ວກໍໄປຂາຍ ໄປຂາຍຢູ່ຊື່ນີ້ ຢູ່ລາວບ່າວພຸ້ນ. ເອົາໄປລາວບ່າວພຸ້ນ. ໂອ້ ຂາຍຕໍ່ຢູ່ລາວບ່າວ ລາວບ່າວ ລາວບ່າວ ຊາຍແດນຫວຽດນາມພຸ້ນເນາະ ເອົາໄປຂາຍຢູ່ພຸ້ນເນາະ. ອັນນັ້ນກັບຜູ້ສາວຄືກັນບໍ່? ກະມູນບໍ່ນັ້ນ? ອໍ ມາແຕ່ເອົາແຄມບໍ່ນີ້? ອໍ ທາງໄຮ່ແຫຼະ ຕ້ານສະໄລໜຶ່ງເນາະ. ອໍ ຈັກຄົນໄປຊິນະ? ຫຼາຍຄົນ ເອົາແຮງກັນບໍ່? ມາແຕ່ທາງໄຮ່ແລ້ວກໍອາບນ້ຳ ທາງເລີປີນີ້ ຢ້ານແຫຼະ. ບ່ອນອ້າຍເຈີເຈົ້າທຳອິດຫັ້ນບໍ່? ອໍ ມື້ນີ້ມາເຫັນນ້ອງ ເຈີນ້ອງລະອຽດອີກແລ້ວ ເສົາຫຼັກຂອງຄອບຄົວ. ເບິ່ງກ່ອນ ນ້ອງເພິ່ນເປັນຄົນທີ່ດຸໝັ່ນ ເສົາຫຼັກຄອບຄົວເດ້ ອອກແຮງງານ ເຮັດວຽກເຮັດງານທຸກສິ່ງທຸກຢ່າງ. ຜູ້ນັ້ນເດ້ ສາວພີ້ເລີ ສາວດາ ມາພີ້ ມາພີ້ ມາພີ້. ອ້າວ ນ້ອງໂຊກ ມາມື້ນີ້ຍ້ອມຜົມແດງ. ສາວດາ ຊິເລີເຮືອນເຈົ້າອີ່ຫຼ້າ ຄືກັນກັບເຮືອນນ້ອງອຽດນີ້ບໍ່? ເອີເນາະ ສາວເຜົ່າບຣູມີແຕ່ຜູ້ງາມເນາະ. ມາແຕ່ຖາງໄຮ່ລາວອະ ເອົາແຮງກັນ ກຳລັງລິເລີ່ມຖາງໄຮ່ແຫຼະ. ໂອ້ ໄດ້ມາອາບນ້ຳຢູ່ນີ້ທຸກມື້ເລີຍ ຕັກມາກິນກໍແມ່ນເອົາຢູ່ນີ້ແມ່ນບໍ່? ສາວອຽດນີ້ງາມເດ້ ເວລາລາວຍິ້ມນີ້ ໂອ້ ມີສະເໜ່ຂະໜາດເລີຍ. ຜູ້ບ່າວນີ້ຕາຍໃຈເລີຍ. ໂອ້ ມີທູກະງະຂາວແລ້ວນະ ລາຍ ມີທູກະຂາວແລ້ວ. ຜູ້ ຖູປິ່ນມາພີ້ ສາວດາ ຖູປິ່ນມາພີ້ ໃຫ້ອ້າຍເບິ່ງນຳ. ເວົ້າເຍາະເວົ້າໜູຫົວມ່ວນຊື່ ຂ້ອຍຈະສະອອນແຕ່ນ້ຳນີ້ນະ ເຢັນ. ສະອອນຄົນພ້ອມແນວນະ. ຜູ້ໜຶ່ງສາວອຽດ ຜູ້ໜຶ່ງສາວລະອຽດກັບສາວດາ. ເອົາປະແຫຼະ ປະແຫຼະ ສາວໂຊກເງິນຕະເບິ່ນເປີເດີ. ກາງຄືນມານອນນຳກັນບໍ່ສອງສາວນີ້? ເດະໄປໜ້ອຍ. ຜູ້ນີ້ອາຍຸຈັກປີແລ້ວນີ້? ຈັກປີແລ້ວດາ? ບໍ່ຮູ້ເລີຍ. ໂອ້ ສົງໄສພໍ່ກັບແມ່ບໍ່ໄດ້ຈົດວັນເດືອນປີເກີດໄວ້. ມັງຕະອໍຫັ້ນ ມາລ້າງຖ້ວຍລ້າງໂບ່ງເນາະ. ຄວາມອາຍນີ້ ຮຸກແຂນບໍ່ເຈັບເລີຍ. ເບິ່ງໄດ້ ເບິກກ້ອງຕີໄດ້ ຈູດຕະເບີດຍິງເລີຍ. ຍາເອີຍເພິ່ນກໍມາຊັກເຄື່ອງ ມາລ້າງໝໍ້. ບໍ່ໜາວບໍ່? ເຢັນເນາະ. ຫຼັງຈາກກິນເຂົ້າແລ້ວ ມາລ້າງຖ້ວຍລ້າງໂບ່ງຢູ່ພີ້ເລີຍໄດ໋ ເພື່ອສະດວກສະບາຍໃນການເທາະນ້ຳ. ເປີດເຕືອງ. ອໍ ນ້ຳຢູ່ທາງມາພຸ້ນບໍ່? ອໍ ຢ້ານອ້າຍຖ່າຍ ກໍເລີຍປົບໄປກ່ອນ. ເອົາ ອາບນ້ຳຊິເດີ. ເອົາ ສາວດາ ຊື່ແນວໃດກໍເພິ່ນນີ້ກໍລືມອີກແລ້ວ. ສາວດາ ແມ່ນບໍ່? ສາວດາ ແມ່ນບໍ່? ສາວດາ ຮຸກແຂນບໍ່ເຈັບແລ້ວ. ຄວາມອາຍນະ. ສາວເອດລາວເຈີກັນທຳອິດລາວກໍອາຍຄືກັນ ຕອນນີ້ລາວມີອາຍແລ້ວຕອນນີ້. ອາຍຄືກັນເນາະ. ເຈົ້າກໍອາຍເນາະ. ຈົນປອກລູກໄມ້ບໍ່ເປັນເລີຍ ພົບພຸ້ນແຄມຫ້ວຍພຸ້ນ ບ່ອນລາວເປັນເສຍຫຍ້າໄຮ່ພຸ້ນ. ບໍ່ແມ່ນຈົນຍິກໆ ບໍ່ເຈັບແລ້ວເນາະ. ຍິກບໍ່ເຈັບອີ່ຫຼີແລ້ວ. ສາວດາ ໜຶ້ງເຂົ້າແລ້ວບໍ່? ດາບໍ່? ຄ່ອຍໂດຍແລ້ວ ຮຽບຮ້ອຍເນາະ. ແລ້ວເວະແລ້ວຈຶ່ງມາອາບນ້ຳ. ສຳເລັດເສັດສິ້ນເວະຢູ່ເຮືອນ ຈຶ່ງມາອາບນ້ຳໄດ້. ມາແຕ່ໄຮ່ແລ້ວກໍຄືໜຶ້ງເຂົ້າ. ສາວດານີ້ ມາເຈີຄັ້ງແລກກໍປິ່ນຫຼັງໃຫ້ເບິ່ງ. ເບິ່ງແລ້ວຍິກບໍ່ເຈັບແລ້ວເນາະ. ລາວຖູແຂນຈົນແດງແລ້ວຍັງບໍ່ເຈັບເນາະ. ນີ້ແຫຼະເອີຍ ໜ້າເວະຂອງລູກສະໃພ້ແນວນີ້ເດ້. ເພິ່ນສ້າງຄອບຄົວແລ້ວກະແບບນີ້ແຫຼະ ຜູ້ຍິງຊົນເຜົ່າແຕ່ລະຄົນ. ບໍ່ ບັດເຈົ້າເອົາຜົວໄປກໍແບບນີ້ເນາະ ແບບເອີຍເພິ່ນນີ້ເນາະ ແມ່ນບໍ່ດາ? ແບບນີ້ເນາະ. ອໍ ຊ່ວງອາຍຸລື່ນກໍບໍ່ຫຼາຍປານໃດເນາະ. ຄ້າຍໆຄືກັນ ພໍກັນບໍ່ຈັກເນາະ. ແມ່ນບໍ່? ຄົນບ້ານດຽວກັນບໍ່ລະ? ລາວເອົາຜົວຢູ່ນີ້ບໍ່? ໂອ້ ແມ່ສາວໂຊກນີ້ເອົາຟືນເອົານັ້ນແຫຼະ ບັດລູກສາວໄປອາບນ້ຳໄກອີ່ຫຼີ. ອາຍຸພໍໆກັນ ພໍໆກັນ ແຕ່ລາວໄດ້ລູກແລ້ວແມ່ນບໍ່? ຈັກຄົນແລ້ວລູກເຈົ້າ? ຮະ? ຜູ້ໜຶ່ງ. ວ່າແລ້ວຂ້ອຍເດົາຊື່ຖືກເລີຍ. ຜູ້ຊາຍບໍ່? ໂອ້ ໄດ້ລູກໃພ້ມາຢູ່ເຮືອນແລ້ວ ຄັນໄດ້ຜູ້ຊາຍເນາະ. ຄັນໄດ້ຜູ້ຍິງນີ້ເມືອເຮືອນຜົວ. ບໍ່ແມ່ນບໍ່ຄົນບ້ານດຽວກັນ? ເຈົ້າມາແຕ່ສະແລນ ສະແລນແດນລື່ນນ້ຳ. ບໍ່ໄດ້ລື່ນກັນຫຼາຍດອກສອງຄົນນີ້. ແຕ່ວ່າຜູ້ນັ້ນກໍຄືນ້ອງລົງມາກໍແບບນີ້ເນາະ. ເຈົ້າເສື້ອແດງນີ້ ແຕ່ວ່າເຈົ້ານີ້ຢູ່ນຳກັນຕະຫຼອດແລ້ວເນາະ ໝູ່ກັນເນາະ ນອນກໍນອນນຳກັນບໍ? ບັດຜູ້ບ່າວມາລົມຜູ້ໜຶ່ງ ລົມນຳກັນເບິດເລີຍ ຢ່າງນັ້ນບໍ? ໂອ້ຍ ເພິ່ນອາຍ ຖູແຂງກະ ເອົາເດີ ໄປກໍເດີ ບໍ່ໄດ້ລົບກວນຫຼາຍເດີ ຢ້ານຊຸມເຈົ້າອາຍອາບນ້ຳ. ເອົາ ໂອເຄທຸກຄົນເອີຍ ອັນນີ້ຄືເຂົາເອີ້ນວ່າບ້ານແຕກ ເປັນພາສາຊົນເຜົ່າ ເປັນພາສາບຣູນະ ວິນແກງ ເຂົາເອີ້ນວິນແກງ ນີ້ແມ່ນວິນແຕກ. ຄັນວິນແຕກ ບ້ານແຕກ ນັ້ນແມ່ນບ້ານໂຕຕໍ່ໄປ ໜ້າຈະເປັນບ້ານຕໍ່ເຮືອ ເຂົາເອີ້ນວ່າບ້ານແຕກນະ. ອັນນີ້ຄືບ້ານຂອງຊົນເຜົ່າບຣູ. ຄົນທີ່ນີ້ເນີ້ຍ ຊຸມຊົນຄົນບຣູນີ້ ເຂົາເຈົ້າເຊື່ອຖືຜີເດ້ນະ. ຫຼາຍໆຄົນກໍຄອມເມັນຖາມວ່າ ຄືມີເຫັນວັດເຂົານະ. ອັນນີ້ຍັງມີແມ່ນສາສະໜາເດ້ ພໍພຽງແຕ່ວ່າເຊື່ອຖືຜີເທົ່ານັ້ນ. ສະນັ້ນບັນດາຊຸມຊົນທີ່ເຊື່ອຖືຜີເນີ້ຍ ຈະມີວັດ ມີຄູບານະ. ເຂົາເຈົ້າຈະຖືຜີໄປເລີຍ ຜີປູ່ ຜີຍ່າ ຜີປ່າ ຜີດົງນີ້ແຫຼະ ທີ່ເຂົາເຈົ້ານັບຖື ເຂົາເຈົ້າເຊື່ອຖືນະ. ເຂົາຕ້ອງໄດ້ເຮັດຮີດຄອງປະເພນີຂອງເຂົາ. ບາງເທື່ອກະຄືທຸກຄົນເຫັນໃນຫຼາຍໆຄລິບ ຈະມີການເຍົາ ການຈ້ຳຜີ. ຖືວ່າເຂົາຈະເປັນອຸ່ນ ເຂົາເຈົ້າກໍຕ້ອງໄດ້ເຍົາ ກ່ອນຊິໄປໂຮງໝໍ ເຍົາກ່ອນ ຈ້ຳຜີກ່ອນທຸກຄົນເອີຍ. ເອົາ ຜີຫຼາຍທີ່ສຸດແມ່ນຢູ່ຊຸມຊົນຄົນບຣູເດີທຸກຄົນເດີ. ສຳລັບວິດີໂອນີ້ກະຊິໄດ້ເດີນທາງຕໍ່ກ່ອນທຸກຄົນເອີຍ. ໄປພົບກັນໃໝ່ໃນວິດີໂອຕໍ່ໄປນະ. ມີຮູ້ວ່າເຮົາຊິຄ່ຳຊິເລີ ຄ່ຳຊິເລີນອນນະຫັ້ນທຸກຄົນເອີຍ. ຕິດຕາມການເດີນທາງຂອງສອງອ້າຍນ້ອງເຮົາໄປເລື້ອຍໆທຸກຄົນ ຈົນຮອດພຸ້ນແຫຼະ ຊາຍແດນຫວຽດນາມ.